ເຈົ້າ ສະບາຍດີ, ມື້ນີ້ມາພົບກັບອາຈານອີກຄັ້ງເນາະ, ເຊິ່ງມື້ນີ້ອາຈານຈະນຳເອົາເທັກນິກໃນການປ່ຽນຈາກໝູ່ເພື່ອນຢູ່ໃນເຟສບຸກມາເປັນຜູ້ຕິດຕາມທັງໝົດເລີຍ. ເພາະວ່າດຽວນີ້ເຟສບຸກກຳລັງປັບປ່ຽນລະບົບໃໝ່ເນາະ, ສາມາດປ່ຽນຈາກໝູ່ເພື່ອນກາຍມາເປັນຜູ້ຕິດຕາມ, ເຮັດໃຫ້ໂພສຂອງເຮົາສາມາດເຂົ້າເຖິງໝູ່ເພື່ອນຂອງເຮົາໄດ້ທັງໝົດເລີຍ. ວິທີງ່າຍໆເນາະ, ເຂົ້າໄປຕິດຕາມໄດ້ເລີຍ. ກ່ອນອື່ນແມ່ນເຮົາເຂົ້າໄປທີ່ເຟສບຸກນີ້ເລີຍເນາະ. ຫຼັງຈາກນັ້ນເຮົາເຂົ້າທີ່ໜ້າໂປຣໄຟລ໌ຂອງເຮົາເລີຍເນາະ, ຕົວນີ້ເລີຍ. ເຮົາມາຕິກຕົວເບື້ອງຂວາມືນີ້ເລີຍເນາະ, ເຂົ້າຕົວນີ້ເລີຍ ສາມຂີດນີ້. ພາຍຫຼັງເຮົາເປີດເຂົ້າມາຈະເຫັນບ່ອນທີ່ເປີດໂໝດມືອາຊີບຕົວນີ້ເນາະ, ແມ່ນເຮົາຄລິກໃສ່ຕົວນີ້ເລີຍ. ເຮົາຄລິກເຂົ້າມາເລີຍ. ຫຼັງຈາກນັ້ນເຮົາເຂົ້າມາ ມັນຈະເຫັນເປັນແບບນີ້ ເປີດໂໝດມືອາຊີບ ຄືມັນຈະປົດລັອກໃຫ້ເຮົາສາມາດສ້າງລາຍຮັບ ຄືສາມາດເປີດໃຫ້ຄົນທີ່ເຂົ້າເຖິງເຮົາຫຼາຍທີ່ສຸດເນາະ ເປັນຕົວຊ່ວຍໜຶ່ງ ແລ້ວກໍຍັງຊ່ວຍໃຫ້ໝູ່ຂອງເຮົາກາຍເປັນຜູ້ຕິດຕາມ ສາມາດເຂົ້າເຖິງໂພສຂອງເຮົາທຸກໂພສໄດ້ເນາະ, ສາມາດຕິດຕາມເຮົາ. ມີແຕ່ເຮົາກໍກົດເປີດເລີຍເນາະ, ຖືວ່າລໍຖ້າບຶດໜຶ່ງ. ລະເຮົາກໍຖືວ່າເປັນສຳເລັດເນາະ, ເຮົາສາມາດກວດໄດ້ເລີຍຈາກໝູ່ເພື່ອນຂອງເຮົາ. ອັນນີ້ເປັນຂັ້ນຕອນງ່າຍໆເນາະ. ພາຍຫຼັງເຮົາອອກແລ້ວ ເຮົາກໍກັບຄືນມາເບິ່ງຄືນ. ເຮົາຈະເຫັນຍອດຜູ້ຕິດຕາມຢູ່ນີ້ ຈາກໝູ່ເພື່ອນຂອງເຮົາເນາະ, ຕົວນີ້ນະ ຈາກໝູ່ເພື່ອນຂອງເຮົາກາຍເປັນຜູ້ຕິດຕາມ 5,000 ກວ່າຄົນເນາະ, ຕົວນີ້ນະ ກາຍເປັນຜູ້ຕິດຕາມໄປເລີຍ. ເຊິ່ງອັນນີ້ເປັນເຄັດລັບງ່າຍໆທີ່ປ່ຽນຈາກໝູ່ເພື່ອນກາຍເປັນຜູ້ຕິດຕາມ, ເຊິ່ງເພື່ອນທຸກຄົນຢູ່ນີ້ສາມາດເຂົ້າເຖິງ ຫຼື ເຫັນໂພສຂອງອາຈານໂພສໄປເລີຍເນາະ.